ຕິໂລກຸດຕະກັນທະກາຖາ. ຝຸງເປດທັງຫຼາຍມາແລ້ວສູ່ເຮືອນຂອງຕົນ, ຢືນຢູ່ພາຍນອກຝາເຮືອນກໍມີ, ໃນທາງສີ່ແຍກ ແລະ ທາງສາມແຍກກໍມີ, ໃນໃກ້ບານປະຕູກໍມີ. ຄັນເມື່ອເຂົ້າ ແລະ ນ້ຳ, ຂອງກິນ ແລະ ຂອງບໍລິໂພກ ມີຢ່າງຫຼວງຫຼາຍຕັ້ງໄວ້ແລ້ວ, ຍາດຄົນໃດໆຂອງເປດເຫຼົ່ານັ້ນກໍລະນຶກບໍ່ໄດ້. ເພາະກຳຂອງສັດເປດ, ກຳຂອງເປດທັງຫຼາຍເປັນປັດໄຈບາບປິດບັງໄວ້. ຊົນເຫຼົ່າໃດຜູ້ມີຄວາມເອັນດູ, ຊົນເຫຼົ່ານັ້ນຄວນໃຫ້ນ້ຳອັນໜ້າດື່ມ ແລະ ໂພຊະນະອັນສະອາດປານີດ ເປັນຂອງຄວນອຸທິດເພື່ອຍາດທັງຫຼາຍ ຢ່າງນີ້ວ່າ, ທ່ານເຫຼົ່ານີ້ຈົ່ງເຖິງແກ່ຍາດທັງຫຼາຍ. ຂໍໝູ່ຍາດທັງຫຼາຍຈົ່ງເປັນຜູ້ມີຄວາມສຸກເຖີດ. ແລະ ຍາດທັງຫຼາຍຜູ້ລະໂລກນີ້ໄປແລ້ວເຫຼົ່ານັ້ນ ພ້ອມກັນມາປະຊຸມໃນສະຖານທີ່ໃຫ້ທານນັ້ນ, ອະນຸໂມທະນາບຸນໂດຍຄວາມເຄົາລົບໃນເຂົ້າ ແລະ ນ້ຳທັງຫຼາຍວ່າ, ເຮົາທັງຫຼາຍໄດ້ສົມບັດເຊັ່ນນີ້ເພາະໝູ່ຍາດເຫຼົ່າໃດ, ຂໍໝູ່ຍາດເຫຼົ່ານັ້ນຂອງພວກເຮົາຈົ່ງເປັນຜູ້ມີອາຍຸຍືນເຖີດ. ການບູຊາອັນທາຍົກ ໝູ່ຍາດທັງຫຼາຍໄດ້ທຳແລ້ວແກ່ພວກເຮົາທັງຫຼາຍ ແລະ ທາຍົກໝູ່ຍາດທັງຫຼາຍກໍບໍ່ໄດ້ໃຫ້ເຊິ່ງຜົນ. ອັນທີ່ຈິງໃນໂລກແຫ່ງເປດວິໄສນັ້ນ ບໍ່ມີການກະສິກຳ ແລະ ບໍ່ມີໂຄລັກຂະກຳ, ບໍ່ມີການຄ້າຂາຍເຊັ່ນນັ້ນ, ບໍ່ມີການແລກປ່ຽນດ້ວຍເງິນ. ຜູ້ທຳກະລະກິລິຍາຕາຍໄປແລ້ວ ຍ່ອມດຳລົງອັດຕະພາບໃຫ້ເປັນໄປໃນເປດວິໄສນັ້ນ ດ້ວຍທານທີ່ໝູ່ຍາດໃຫ້ແລ້ວໃນໂລກນີ້. ນ້ຳຝົນຕົກລົງມາໃນບ່ອນໂນນ ຍ່ອມໄຫຼໄປສູ່ທີ່ລຸ່ມສັນໃດ, ທານທີ່ທາຍົກໃຫ້ແລ້ວແຕ່ໂລກນີ້ ຍ່ອມໃຫ້ສຳເລັດຜົນແກ່ເປດທັງຫຼາຍສັນນັ້ນ. ວັງນ້ຳທີ່ເຕັມຍ່ອມເຮັດສະໝຸດສາຄອນໃຫ້ບໍລິບູນໄດ້ສັນໃດ, ທານທີ່ທາຍົກໃຫ້ແລ້ວແຕ່ໂລກນີ້ ຍ່ອມໃຫ້ສຳເລັດຜົນແກ່ເປດທັງຫຼາຍສັນນັ້ນ.